າຕໍ່ຄລິບຫຼັງຈາກທີ່ເຮົາກັບມາຈາກວຽງເນາະ ຄືນ້ອງໝາກໍຈະມາຮັບ ແລ້ວເຮົາກໍຈະຂົນເຄື່ອງລົງ ພວກຜັກພວກຫຍັງຫັ້ນເນາະ. ຕື່ນເຊົ້າມາກໍຈະປະຜັກໄວ້ກ່ອນເນາະ ເຮົາຈະຍ່າງໄປຕະຫຼາດ. ອັນນີ້ຈະເປັນຮ້ານເຮົາເດີທຸກຄົນ. ແລະຕະຫຼາດມື້ນີ້ກໍຈະເປັນວຸ້ນໆເນາະ ເພາະວ່າທຸກຄົນກໍກຽມບຸນ ແລ້ວກໍຊື້ເຄື່ອງຫຍັງແດ່. ເຮົາກໍມາກຽມແກະເຄື່ອງ ເອົາເຄື່ອງໄວ້ຂາຍເນາະ. ແລ້ວເຮົາສັງເກດວ່າມືເຮົານະມັກບວມ ຕື່ນມານະ ຈັກເຮົາເປັນຫຍັງບຸເນາະ. ເຮົາກໍມາເບິ່ງລາດເລົາ ເບິ່ງສວນ ພໍ່ຕູ້ແມ່ຕູ້ເພິ່ນມັກປູກໄວ້. ເຮົານະ ໂອ້ຍ ສະອອນມັນແຮງເດ້ ຈັກຜັກຈັກຫຍ້າຫຍັງ ຢາກຫຍັງກໍເກັບກິນຫັ້ນນະ ບໍ່ຈຳເປັນຕ້ອງໄດ້ຊື້ເລີຍ. ເບິ່ງຜັກເຂົາເຈົ້າປູກແດ່. ແລ້ວກໍມາຫຍອກໝາໜ້ອຍໜຶ່ງເນາະ ໝາໂຕນີ້ແນມເຮົາເປັນຕາຊັງແຮງເດ້. ແຕ່ຂໍບອກເລີຍວ່າໝາຄົນນີ້ນະ ຄຳຮູ້ແຮງໆເນາະ. ເຮົາກໍກັບໄປຮ້ານ ໄປກິນເຂົ້າສວຍຢູ່ຮ້ານກ່ອນ ແລ້ວເຮົາກໍວິບມາສະຜົມເນາະ. ຄືຮູ້ສຶກວ່າຫົວເບົາແຮງຫຼັງຈາກສະແລ້ວ. ປິດຮ້ານຫຍັງແລ້ວ ເຮົາກໍກັບມາເຮືອນ ມາເຮັດວຽກຕໍ່ ບໍ່ແມ່ນຫຍັງເດ້. ແລ້ວທຸກຄົນເບິ່ງລຳວົງ ເບິ່ງແສງສະປອດໄລ້. ກຽມກິນເຂົ້າແລງແລ້ວເນາະ ເຮົາກໍຈະມີຫຍັງ ລາບ ແກງ ໝີ່ພັນ ມີເຂົ້າປຸ້ນ ມີຫຍັງແດ່ເນາະ ແລ້ວກໍຈະມີວຸ້ນເປັນຂອງຫວານ. ແລ້ວກະວຽກເຮົາຍັງບໍ່ແລ້ວເນາະ ກໍຈະຕ້ອງມາກຽມຜັກ ລ້າງຜັກຫຍັງແດ່.